ບາຍດີ ພົບກັບຄິມมี่ອີກແລ້ວເນາະ. ມື້ນີ້ຄິມมี่ຈະມາສອນວິທີມ້ວນຜົມລອນແບບຜົມສັ້ນຂອງເຮົາຈະມ້ວນຈັ່ງໃດນັ້ນ ຕ້ອງມາເບິ່ງກັນນຳກັນເລີຍເດີ. ອຸປະກອນທີ່ໃຊ້ກໍຈະມີຕົວນີ້ເນາະ ແກນມ້ວນຜົມ ຈະເປັນແກນໃຫຍ່ຫຼືແກນນ້ອຍກໍແລ້ວແຕ່ເຮົາເລີຍເນາະ ເລືອກເອົາ. ດຽວນີ້ ທຳອິດເຮົາຈະມາເປີດເນາະ ເປີດໄຟຈະໃສ່ 220 ໃສ່ 220 ເລີຍ ນີ້ໄຟຈະແຮງທີ່ສຸດເລີຍເນາະ. ເລີ່ມຈາກການແບ່ງຜົມ ແບ່ງຜົມໄປໃນທິດທາງທີ່ເຮົາຕ້ອງການ. ເລີ່ມຈາກການແບ່ງຜົມ ແລ້ວກະໃຊ້ກິບໜີບ ໜີບແບ່ງໄວ້ ບ່ອນທີ່ເຮົາຍັງບໍ່ທັນໄດ້ມ້ວນ ເຮົາກະໜີບໄວ້ກ່ອນ. ຈະແບ່ງເປັນແບບນີ້ເລີຍ ແບ່ງລົງມາແບບນີ້ ຈະງ່າຍ ແລ້ວກະແລ້ວໄວດີເນາະ ຂີ້ຄ້ານໜ້ອຍໜຶ່ງ. ເຮົາກະໜີບບ່ອນທີ່ເຮົາບໍ່ທັນໄດ້ເຮັດ ເຮົາກະໜີບໄປກ່ອນ. ບ່ອນທີ່ເຮົາບໍ່ທັນໄດ້ມ້ວນກະໜີບໄປກ່ອນ. ຖ້າແກນເຮົາຮ້ອນເນາະ ແລ້ວເຮົາຄ່ອຍເລີ່ມ. ເລີ່ມເລີຍ ຕົວນີ້ເຮົາຈະໜີບແບບນີ້ ໜີບເລື່ອນລົງມາຈົນຮອດປາຍ ແລ້ວກະໝູນເຂົ້າຫາໂຕເຮົາ ໝູນແກນເຂົ້າຫາໂຕເຮົາເລີຍ ເຮັດຈົນຮອດຈ້ຳເນາະ ຈ້ຳໜັງຫົວເຮົາ ແຕ່ຢ່າຈ້ຳຫຼາຍເດ້ ມັນຮ້ອນ ດຽວດາດໜັງຫົວ. ແລ້ວກະໜີບປະໄວ້ ປະໄວ້ກ່ອນເນາະ. ຖ້າເອົາອອກໄວ ດຽວມັນຈະບໍ່ເປັນລອນຫັ້ນນະ ແລ້ວປະໄວ້ດົນໜ້ອຍໜຶ່ງ ນັບ 1 ຮອດ 20 ກໍໄດ້. ລອງເບິ່ງເນາະ ຈະໄດ້ລອນລະ ແລ້ວກໍໃຊ້ມືສາງ ມືສາງລົງມາແບບນີ້. ຕໍ່ໄປເຮົາກໍແບ່ງແບບເກົ່າເນາະ. ເຮັດແບບເກົ່າເລີຍເດີ ໜີບແລ້ວເລື່ອນລົງມາ ເລື່ອນລົງມາສຸດປາຍຜົມ ແລ້ວກໍມ້ວນເຂົ້າຫາໂຕ ມ້ວນເຂົ້າຫາໂຕແບບນີ້ເນາະ. ແລ້ວກໍປະໄວ້ ນັບ 1 ຮອດ 20 1 ຮອດ 30 ກໍແລ້ວແຕ່ເນາະ. ຖ້າປະໄວ້ດົນໆຫັ້ນນະ ມັນກໍຈະລອນ ເປັນລອນຫຼາຍ ຖ້າປະໄວ້ແປັບໜຶ່ງ ມັນກໍຈະລອນໜ້ອຍໜຶ່ງ. ເຮັດໄປແບບເກົ່າຈົນສຸດເລີຍເດີ. ຈະໄດ້ປະມານນີ້ເນາະ ເບື້ອງນີ້. ດຽວເຮົາມາເຮັດເບື້ອງຂວາກັນຕໍ່. ແລ້ວລະເນາະ. ການມ້ວນຜົມສັ້ນຂອງເຮົາ. ເຫັນບໍ່? ຜົມສັ້ນກໍສາມາດຈັດຊົງໄດ້ຫຼາຍແບບຄືກັນ. ຢ່າລືມເອົາວິທີນີ້ໄປລອງເຮັດເບິ່ງເດີ້. ຄລິບນີ້ຈົບແລ້ວເນາະ, ພົບກັນໃໝ່ໃນຄລິບໜ້າ. ຢ່າລືມກົດ Subscribe ເດີ້. ສຳລັບຄລິບນີ້ຕ້ອງບາຍບາຍ.